ໃນຖົງໃນໝ້ອງຢູ່ ແຕ່ເພິ່ນໃຊ້ຫາຂະຫຍາງເນາະ ວ່າໃຫ້ເຈົ້າແດ່ ບອກແດ່ ວ່າໄດ້ຍິນເຈົ້າເວົ້າວ່າແຮ່ງສູນໃໝ່ ໄປໃສສູນໃໝ່ລຸງພັນ ໄດ້ບອກບໍ່ໄດ້ຫວາ? ເຈົ້າບອກບໍ່ໄດ້ເນາະ ເນາະ ຮະ? ຕັ້ງໃຈຊິບອກລາວບໍ່ວ່າເຮັດຈັ່ງຊັ້ນຈັ່ງຊີ້ ລາວວ່າຈັ່ງໃດ? ວ່າ ໂອ້ ກູຢາກສູບໃໝ່ອະ ໂອ້ ສູດ ຟັງສູດ ສູດເພິ່ນເປັນຈັ່ງໃດ ສູດເພິ່ນນະ? ບາງຄົນນະຫຼາຍນະ ຂອງເຂົາມອງອັນນັ້ນເດ້ ມອງລູກແລ່ນ ສອງຊັ້ນ ສາມຊັ້ນ ຂອງເພິ່ນເດ້? ຂອງເພິ່ນນັ້ນຊັ້ນດຽວ ຊັ້ນດຽວ ສູດໃໝ່ ບາດນີ້ເຂົາເຂົ້າເທົ່າໃດເຂົາກໍໄດ້ ຂອງເຂົາມີປ້ອມນ້ອຍ ມັນມີປ້ອມນ້ອຍເດ້ ປ້ອມສາມຊັ້ນ ມີແຕ່ວ່າເຂົາແຂນໃຫ້ມັນຄືຊື່ໆ ແຂນແຕ່ວ່າໃຫ້ມັນດຶງໄປຊື່ ບາດຂອງເພິ່ນມອງບໍ່ມີປ້ອມ ໄປເຂົ້າ ເປັນຈັ່ງໃດບັດນີ້ ເປັນຈັ່ງໃດເຂົາກໍວ່າບັດນີ້ ມັນຊິໄປ ໂອ້ຍ ຕົກມັນກໍບໍ່ໄປຕິ ຈຶ່ງຢູ່ຫັ້ນແລ້ວ ເຂົາເວົ້າເລື່ອງ ລາວເວົ້າເລື່ອງໂລເລີຍ ລາວເວົ້າເລື່ອງໂຕເລີຍ ເຂົາໄລ່ 40-50 ໂຕ ລາວເວົ້າເລື່ອງມັນ 15 ໂລ ຊ່ຳນັ້ນຄືສົມຄວນແລ້ວ 4-5 ໂຕ ໝູ່ໄລ່ 40-50 ໂຕ ເພິ່ນເວົ້າເລື່ອງໂລເລີຍ 4-5 ໂຕກໍໄດ້ໂລເດ້ ມັນຊິຂາຍນ້ຳມັນກຸ້ມໝົດແລ້ວ ແຕ່ຊິບອກລາວເພິ່ນກໍດີ. ໂອ້ ເປັນຈັ່ງໃດນ້ຳແກງ ເປັນຈັ່ງໃດນ້ຳແກງ ແຮງເດັດອີກ ແກງກໍເດັດ ໂອ້ ພໍ່ໃຫຍ່ກ່ຽວວ່າ ມອງບໍ່ແມ່ນຊິໜ້ອຍແລ້ວວ່າ ສີ່ຫ້າຫົວເຕັມ ເຮັດຈັ່ງໃດບັດນີ້ ນ້ຳແກງ ນ້ຳກາງ ໂອ້ຍ ກູຄິດໃນໃຈນະ ມັນຊິໃຫ້ກິນບໍ່ເດ້ ກາງແນວນີ້ ກາງໃຫ້ມັນແລ້ວຊື່ໆ ມອງສີ່ຫ້າຫົວ ມາເຈົ້າເດ້ຕື່ມວ່າ ໂອ້ຍ ກູເດືອດໃສ່ຄັກໆ ບາດໄປເບິ່ງເພິ່ນໄດ້ມາ ມອງສອງສາມຫົວ ເທື່ອລະຫ້າຫົກໂຕ ຂອງລາວລາວບໍ່ເວົ້າເນາະ ແຕ່ແລ້ວເວີຍເນາະ ເພິ່ນບອກວ່າ ໂອ້ຍ ລາວໄດ້ຂາຍ ພໍ່ໃຫຍ່ກ່ຽວ ເບິ່ງແລ້ວໜ້ອຍ ບາດນີ້ ມາຢ້ຽມຢາມຫົວໜ້າເພິ່ນ ໂອ້ ບໍ່ໄດ້ພໍ້ກັນເຖິງນີ້ ເກືອບເຖິງ 10 ປີເດ້ນີ້. ໂອ້ຍ ໄປຢູ່ຮົງກົງມາກໍ 5 ປີແລ້ວເວີຍ ເອົ້າ ຈັ່ງຂີ້ຮ້າຍມັນ 7 ປີແລ້ວ.